ກາບສະບາຍດີ ແລະ ສະຫວັດດີເຈົ້າພີ່ນ້ອງ ຍາມເຊົ້າ. ຕອນນີ້ສາວມີກະຢູ່ບ້ານເນາະພີ່ນ້ອງ. ເຊົ້ານີ້ພີ່ນ້ອງເອີຍ ສາວມີຫາຊິໄປຕະຫຼາດເຊໂນ ຊິໄປຫາຊື້ສີພີ່ນ້ອງເອີຍ ສີມາທາຄອກລົດເນາະ. ຄືຄລິບທີ່ແລ້ວເນາະພີ່ນ້ອງ ທີ່ສາວມີທາຄອກລົດໄປກະ ສາວມີຊື້ສີມາແຕ່ຝັ່ງໄທພີ່ນ້ອງ ເປັນກະປຸກນ້ອຍໆຫັ້ນແຫຼະ. ສາວມີກະບໍ່ຖືກພີ່ນ້ອງເອີຍ ຊື້ມາທາໄດ້ແຕ່ຝັ່ງດຽວພີ່ນ້ອງ ສີເບິດຕອນນີ້ເນາະ. ບາດນີ້ສາວມີວ່າຊິໄປຕະຫຼາດເຊໂນພີ່ນ້ອງເອີຍ ໄປຫາຊື້ສີເນາະ. ມື້ນີ້ສາວມີຊິລັດລົດສອງແຖວໄປພີ່ນ້ອງ ເພາະວ່າຈະບໍ່ໄດ້ໃຫ້ນ້ອງພາໄປເນາະ ເພາະວ່ານ້ຳມັນພີ່ນ້ອງ ນ້ຳມັນ ຫາຊື້ນ້ຳມັນບໍ່ໄດ້ເນາະ. ສາວມີກໍເລີຍຊິລັດລົດສອງແຖວໄປຕະຫຼາດເຊໂນຄັ້ງແລກມື້ນີ້ພີ່ນ້ອງເອີຍ. ອາບນ້ຳອາບໃນແລ້ວຮຽບຮ້ອຍແລ້ວພີ່ນ້ອງ. ມື້ກີ້ນີ້ກະກິນຊາລາເປົາຮອງທ້ອງກ້ອນໜຶ່ງພີ່ນ້ອງ. ນ້ອງສຸກວ່າລົດສອງແຖວບ້ານເຮົານະ ຊິມີຊ່ວງ 7 ໂມງເຄິ່ງຫາ 8 ໂມງພີ່ນ້ອງ. ຕອນນີ້ກະເປັນເວລາ 7 ໂມງແລ້ວເນາະ. ສາວມີກະຊິຍ່າງອອກໄປລັດລົດເລີຍພີ່ນ້ອງ. ລົດໃຫຍ່ຫຼາຍໆ ພີ່ນ້ອງເອີຍ ຜ່ານທາງເນາະ. ມື້ວານນີ້ພີ່ນ້ອງ ສາວມີນັ່ງກິນເຂົ້າຢູ່ນີ້ແຫຼະ ມີລົດອັນນ້ຳມັນພີ່ນ້ອງເອີຍ ປະມານສີ່ຫ້າຄັນ ມາແຕ່ພຸ້ນແຫຼະ ດ່ານມຸກດາຫານ ຜ່ານໄປທາງຂຶ້ນວຽງພີ່ນ້ອງ. ລົດນ້ຳມັນເຂົ້າມາຫຼາຍຢູ່ ແຕ່ວ່າບາງປ້ຳພັດນ້ຳມັນບໍ່ມີພີ່ນ້ອງ ປິດເນາະ. ກໍເລີຍບໍ່ໄດ້ໃຫ້ນ້ອງສາວສ່ຽງພາໄປເນາະພີ່ນ້ອງ. ທຳອິດກໍວ່າຊິຊວນນ້ອງໂຕກຽວແຫຼະພາໄປເນາະ. ບາດນີ້ລະຢ້ານແບບວ່າບໍ່ມີບ່ອນເຕີມນ້ຳມັນພີ່ນ້ອງ ສາວມີກໍເລີຍແບບວ່າຊິຂີ່ລົດສອງແຖວເອົາພີ່ນ້ອງ ເພາະວ່າແມ່ ແຕ່ກ່ອນນະແມ່ກະໄປຊື້ກັບເຂົ້າກັບນ້ຳກະຂີ່ລົດສອງແຖວນີ້ແຫຼະໄປພີ່ນ້ອງ. ແຕ່ວ່າສາວມີພັດບໍ່ເຄີຍໄດ້ຂີ່ລົດສອງແຖວໄປເນາະ ມີແຕ່ຂີ່ມໍໄຊໄປກັບນ້ອງພີ່ນ້ອງເອີຍ. ມື້ນີ້ກະຊິລອງເບິ່ງພີ່ນ້ອງ. ໄປ ບາດນີ້ຊິອອກໄປລັດລົດກັນເລີຍ. ສາວມີຊິພາພີ່ນ້ອງຍ່າງມາເບິ່ງພີ່ນ້ອງເອີຍ ສີທີ່ສາວມີທາ ສີຂາວ ລ່ອງປູນຄອກລົດພີ່ນ້ອງ ປະມານໃດເນາະ. ທາເຊົ້າໜຶ່ງພີ່ນ້ອງເອີຍ ແລ້ວຂ້າງໜຶ່ງ ແລ້ວພັດສີເບິດ ກໍເລີຍວ່າຊິໄປຊື້ສີພີ່ນ້ອງ. ເສຍດາຍເນາະ ບໍ່ໄດ້ຊື້ມາແຕ່ຝັ່ງໄທໃຫ້ພໍເລີຍນະພີ່ນ້ອງ. ກະບໍ່ຖືກເນາະ ສາວມີກະບອກຕາລາງເມັດກັບພະນັກງານແລ້ວພີ່ນ້ອງ. ສາວມີໄປຊື້ຢູ່ເມກາໂຮມຢູ່ຝັ່ງໄທ ຊື້ມາກະປຸກດຽວພັດບໍ່ພໍ. ບາດນີ້ຊິໄດ້ເຂົ້າໄປຊື້ພີ່ນ້ອງ ກ່ອນໄປຊິມາຖ່າຍໃຫ້ພີ່ນ້ອງເບິ່ງເນາະ. ເດ້ພີ່ນ້ອງ ປະມານນີ້ເລີຍເນາະ ທີ່ສາວມີທາໄປພີ່ນ້ອງ ໄດ້ແຜງໜຶ່ງ ໄດ້ຂ້າງໜຶ່ງ. ມາລັດລົດພີ່ນ້ອງ ລັດລົດສອງແຖວ ຊິທັນລົດຢູ່ບໍ່ເນາະ. ສາວມີເຫັນໄປສອງຄັນແລ້ວພີ່ນ້ອງ ຕອນທີ່ສາວມີຍັງບໍ່ທັນແລ້ວວຽກນະ. ຕອນນີ້ 7 ໂມງພີ່ນ້ອງ. ໂອ້ຍ ແມ່ນຄັນນີ້ບໍ່ເນາະ ເບິ່ງກ່ອນ. ໂອ້ຍ ຈອດ ມັນຈະເຫັນເຮົາບໍ່ເນາະບາດນີ້. ໂອ້ຍ ແມ່ນແລ້ວພີ່ນ້ອງ ຈອດແລ້ວ ໄປກ່ອນ. ໂອ້ຍ ທັນລົດສອງແຖວພໍດີ. ສາວມີກໍເຂົ້າມາຮອດເມືອງເຊໂນແລ້ວພີ່ນ້ອງ ລົງລົດສອງແຖວແລ້ວເນາະ ນັ່ງລົດສອງແຖວມາ ຄ່າລົດ 50,000 ກີບພີ່ນ້ອງ ຄ່າລົດກະແພງຂຶ້ນພີ່ນ້ອງ. ສາວມີກໍຊິຍ່າງເຂົ້າໄປເລາະຕະຫຼາດ ຍ່າງເຂົ້າອັນເລາະຕະຫຼາດເຊໂນ ດຽວຈັ່ງໃຫ້ອັນສາມລໍ້ເພິ່ນພາໄປຊື້ສີພີ່ນ້ອງ. ລົດສອງແຖວທີ່ສາວມີນັ່ງມານີ້ ອັນເພິ່ນຊິໄປລົງສະຫວັນນະເຂດພີ່ນ້ອງ. ໃຜຊິລົງເຊໂນເພິ່ນກະມາຈອດລົງເນາະ. ຕອນນີ້ 7 ໂມງເຄິ່ງພີ່ນ້ອງ. ນັ່ງລົດສອງແຖວມາຄ່ະພີ່ນ້ອງເອີຍ ຊິງຂະໜາດ ໄວຂະໜາດເລີຍ ສັດຈວດໆ. ຕອນສາວມີອັນຂີ່ມໍໄຊມາກັບນ້ອງຫັ້ນ ນັ່ງຈົນກົ້ນມຶນພີ່ນ້ອງ ເພື່ອຊິຮອດເຊໂນ ໄກເຕີບ. ແຕ່ລົດເພິ່ນແບບຊິງແບບຈວດໆ ຮອດໄວຂະໜາດເລີຍພີ່ນ້ອງ. ຕະຫຼາດເຊໂນນີ້ມີຮ້ານຂາຍມໍເຕີໄຊກັບຈັກກະຍານຫຼາຍ ແລ້ວກະຮ້ານຂາຍໂທລະສັບມືຖືຫຼາຍແຮງ. ຍັງເຊົ້າຢູ່ພີ່ນ້ອງ ເພິ່ນກຳລັງພາກັນເປີດຮ້ານເນາະ. ບາງຮ້ານກະຍັງບໍ່ທັນເປີດ. ເອົາເວົ້າແລ້ວແມ່ເອີຍ ເຕີມເພຍບັນຫາຈະຊອກໂລດ ຊອກອີ່ຫຼີ. ເອົາສະເຕັບກະຫັນຜູ້ຊອກໃສ່ໂລດ ເຂົາວ່າຈັ່ງຊີ້ ມາຊອກເຂົາວ່າ ພີ່ນ້ອງ ຮ້ານຂາຍເຂົ້າຈີ່ປາເຕ້ ເຂົ້າຈີ່ປາເຕ້ລາວ ມີເຂົ້າຈີ່ເປົ່ານຳພີ່ນ້ອງ. ເດ້ພີ່ນ້ອງ ລົດສາມລໍ້ທີ່ເພິ່ນບໍລິການຢູ່ນີ້ເລີຍເນາະ ແລ້ວສາວມີແຕ່ຊິໃຫ້ເພິ່ນພາໄປຊື້ສີ. ຕອນນີ້ຍັງເຊົ້າຢູ່ພີ່ນ້ອງ ກໍເລີຍຊິມາເລາະຕະຫຼາດກ່ອນ. ເພິ່ນເອົາຫຍັງມາຂາຍເດ້ ອາຍຕວດໆ ໃນກະສອບນີ້ພີ່ນ້ອງ. ແມ່ນຫຍັງອັນນີ້? ໂອ້ ໝາກສາລີຕົ້ມ. ໂອ້ ຕົ້ມໃໝ່ໆເລີຍ ອາຍຕວດໆ ພີ່ນ້ອງ. ຫອມຂະໜາດເລີຍ. ໝາກສາລີ ມັນເຜົາ ຖົ່ວດິນ. ນ້ຳເຂົ້າປຸ້ນພີ່ນ້ອງ ສະອອນເສັ້ນເຂົ້າປຸ້ນ ຂາວ ງາມ ໆ ຂາວງາມ. ປາແມ່ນຫຍັງອັນນີ້ ໄສ້ກອກ ຄືສີແດງຄັກພີ່ນ້ອງ ພີ່ນ້ອງ. ເສັ້ນເຂົ້າປຸ້ນເຊໂນພີ່ນ້ອງເອີຍ ມັນຊິເສັ້ນໃຫຍ່ໆແບບນີ້ແຫຼະ ແຊບ. ເຂົ້າຕົ້ມ ເຂົ້າໜົມ ເຂົ້າປາດ. ອາຫານສຸກພີ່ນ້ອງ ສົ້ມຜັກ ເຂົ້າໜຽວ. ຜົນລະໄມ້. ເນື້ອໝູ ປາຮ້າພີ່ນ້ອງ ປາຮ້າ ປາແດກ. ກິ່ນແບບ ກິ່ນຕຸໆ. ວ້າ ຜັກພີ່ນ້ອງເອີຍ ຜັກຫອມລວມລາວເຮົາເປັນໄປດີເດີພີ່ນ້ອງ. ໃສ່ເຂົ້າປຽກ ໃສ່ເຝີ. ງາມ ໂລເທົ່າໃດເອີຍ? 25. 25,000. ວ້າ ສະຫຼັດກໍງາມພີ່ນ້ອງ. ວ້າ ໝາກເຜັດ 10,000 ຕາດລະ 10,000 ພີ່ນ້ອງ. ເຄື່ອງແກງໜໍ່ໄມ້ ຍາມເຊົ້າແລ້ວແບບນີ້ແຫຼະພີ່ນ້ອງເອີຍ ຂອງຫຼາຍເນາະ. ບັດສາຍໆມາພັດວາຍ ຂອງຂາຍໝົດ ໃນເຄື່ອງແກງໜໍ່ໄມ້ ມີເຫັດ ມີໝາກຟັກທອງ ເຄື່ອງແກງຈານເທົ່າໃດເອີຍ? ຈານ 10 ພັນພີ່ນ້ອງ 10 ພັນ 20 ບາດ. ໂອ້ ມີໜໍ່ໄມ້ຂາວນະ ໜໍ່ໄມ້ຂາວນະ. ຈານເທົ່າໃດຫະ ໜໍ່ໄມ້ອັນນີ້? 20 ພັນ. ອັນນີ້ 50 ນີ້ມັນໄດ້ສາມຈານນີ້ ອັນສາມຈານນີ້ 50 ກໍໄດ້ນີ້. ພີ່ນ້ອງເພິ່ນຂາຍໃຫ້ລະ 20 ພັນ. ອັນນີ້ແມງຂະໜູນ ແມ່ນຕົວນີ້ແຫຼະ ແມງຂະໜູນພີ່ນ້ອງ ໄຂ່ມົດແດງ ແມງຂະໜູນນ້ອຍ. ເລາະມາທາງນີ້ພີ່ນ້ອງ ຍາມເຊົ້ານີ້ຫາ ຍັງທັນຫຼາຍຢ່າງພີ່ນ້ອງ. ທາງນີ້ຂອງຫວານ ລອດຊ່ອງ ຂຽດພີ່ນ້ອງ ຂຽດຂາຄຳ ຂຽດນ້ອຍ ຂຽດນ້ອຍ ຂຽດນາ ຂຽດ ຂຽດ ຄ້າຍໆຂຽດຊາຍເນາະ ອັນນີ້ເນາະ. ຂຽດນ້ອຍ ຂຽດນ້ອຍ ຂຽດຕາແອກ. ອໍ ຂຽດຕາແອກ. ມັນຢູ່ໃນດິນຊາຍແລ້ວເອີ້ນຂຽດຊາຍ. ຕອນຢູ່ໃນນ້ຳເອີ້ນຂຽດຕາແອກ. ຂຽດຕາແອກ. ແມງແຄງພີ່ນ້ອງ ແມງແຄງໄຂ່. ໄຂ່. ດອກກະຈຽວ ຜັກຫວານ ດອກກະຈຽວ ຜັກຫວານ ຍອດອ້ອຍ ບໍ່ແມ່ນຍອດອ້ອຍ ຍອດໝາກພ້າວ. ຍອດພ້າວ ຍອດຫວາຍ ຍອດຫວາຍ. ປາແຫ້ງພີ່ນ້ອງ ປາລ້າ ກະປູ ໝາກກອກ ປາ ປາຂາວ ປາຂາວພີ່ນ້ອງ ປາຕອງ ປາຕອງ. ປະມານນີ້ເລີຍພີ່ນ້ອງ. ປາຕອງຫຼາຍຢູ່ ປາຕອງຊະເນາະພີ່ນ້ອງ. ປາສະແຍງ 50 ເອົາ 40 ກໍໄດ້ ຈານ 40 ພັນ. ຂຽດ ຂຽດໂລ 50 ຂຽດໂລ 50. ແຊນວິດ ແຊນວິດ ປາຄໍ່ພີ່ນ້ອງ ປາຄໍ່ໃຫຍ່ ໂລໜຶ່ງ 120,000 ພີ່ນ້ອງ. ໝາກມີ້ ເຫັດຕາແອກ ບໍ່ແມ່ນ ຂຽດອັນນາ ຂຽດຂາຄຳ. ເວົ້າຜິດຕະຫຼອດເລີຍ. ຂຽດຂາຄຳພີ່ນ້ອງ. ໂລເທົ່າໃດຂຽດ? ຂຽດຂາຄຳ ຂຽດຂາຄຳໂລ 250,000. ໂອ້ໂຫ ໂລ 250,000 ພີ່ນ້ອງເອີຍ ແພງເດ້. ໂອ້ຍ ໂລໜຶ່ງມັນຊິໄດ້ເບິດນີ້ໄດ້ບໍ່ ໂລໜຶ່ງ 2 ໂລ. ອັນນີ້ບໍ່ຮອດໂລບໍ່? ບໍ່ຮອດ ກໍຢ່າງໂລປາຍ ບໍ່ຮອດ. ໂອ້ ໂລປາຍພຸ້ນເດ້ພີ່ນ້ອງ ປ້າ ເກືອບ 500 ບາດ. ອາຫານລາວກະລາຄາແພງເດ້ພີ່ນ້ອງ. ເດ້ ຂຽດອັນນີ້ພີ່ນ້ອງ ຂຽດຂາຄຳ. ເທົ່າໃດຂຽດຫະເອື້ອຍ? ຮະ? 50 ພັນພີ່ນ້ອງ. 50 ພັນ. ຂຽດຂາຄຳ. ແມ່ເປ້ງມົດແດງ ໝາກປາງ ໝາກປາງ ແມງຂະໜູນ. ທາງນີ້ຈະເປັນຜົນລະໝາກລາກໄມ້ພີ່ນ້ອງ ທາງນີ້. ທາງນີ້ຂາຍໄກ່ ມີໄກ່. ເດ້ ຂຽດຂາຄຳເດ້. ຂຽດຂາຄຳ. ເທົ່າໃດນີ້ຫະ? ເອົາ 100,000 ກໍໄດ້. ອໍ 100,000. ໂອ້ຍ ມັນບໍ່ແມ່ນມັນໜ້ອຍ ເຄິ່ງຊາມແຫຼະ ຂຽດໜ້ອຍຍັງຖົງ 20,000. ກຸ້ງ ພີ່ນ້ອງ ກຸ້ງ ກຸ້ງສົດ ກຸ້ງເຕັ້ນ. ຜັກສົດ. ໂອ້ ເຮົາມາເຊົ້າແລ້ວມີທັງນອກນຳພີ່ນ້ອງ ແມ່ຄ້າເພິ່ນຂາຍຢູ່ນອກນີ້. ຮະ ມີໝາກລິນຈີ່ນຳເດ້ພີ່ນ້ອງ ໝາກລິນຈີ່ໂລເທົ່າໃດຫະ? 50,000 ພີ່ນ້ອງ. ໂອ້ ມີລິນຈີ່ນຳເນາະ ເຊໂນເຮົາກໍໄດ້ເນາະ ມີລິນຈີ່ເສີຍເນາະ ບ້ານເຮົາກໍໄດ້. ຫຼາຍໄດ໋ ໃນສວນຫັ້ນ. ຢູ່ບ້ານໃດ? ເຄືອເຂົາກາດ. ເຄືອເຂົາກາດ. ແມ່ນ. ໂອ້ ປູກໄດ້ເສີຍເນາະ. ໄດ້. ເອົາພັນມາແຕ່ໄທ. ມາແຕ່ໄທ ແຕ່ຂີ້ດິນເພິ່ນໄປແປະທີ່ນັ້ນເພິ່ນຊິເອົາ. ແຕ່ວ່າເພິ່ນປູກໄດ້ພີ່ນ້ອງເອີຍ. ໂອ້ຍ ຢາກປູກໄດ້ຄືເພິ່ນ. ພີ່ນ້ອງ ຂຽດນ້ອຍ ຜັກສະຫຼັດ ເພິ່ນກຳລັງເອົາຂຽດອອກຈາກກະສອບ. ຂຽດ ຂຽດນ້ອຍ. ຂຽດນ້ອຍ ເຮົາຫັກຂາເຂົາ ຄັນບໍ່ຫັກຂາເຂົາບໍ່ຊື້ເຮົາ ເຂົາວ່າເອົາເມືອລວກແລ້ວ ເຂົາວ່າມັນບໍ່ແຊບ ເຮົາຫັກຂາໃຫ້ແດ່ ເມືອແລ້ວເຮົາລ້າງນ້ຳແລ້ວເຮົາ ໂອ້ ເຮົາໝົກໂລດ. ໝົກໂລດເນາະ. ຂາຍແນວໃດຫະ? ອັນນັ້ນຫະ ເບິດນີ້ຫະ 150,000 ນີ້ເທິງນີ້ 150,000 ນີ້ກໍຍັງບັກຫຼາຍໆ ນີ້ຄືບໍ່ເບິ່ງນີ້ ອັນນີ້ກໍຍັງບັກຫຼາຍໆ 150,000 ພີ່ນ້ອງ. ເບິ່ງໂຫ ມັນເບິ່ງໜ້ອຍໄດ໋. ຂຽດນະ ຂຽດສອງມື້ ຂຽດສອງມື້. ເຮົາສອນວຽນແລ້ວ ເຮົາສອນວຽນແລ້ວເຮົາໂຮມວຽນເດ້. ມັນບໍ່ແມ່ນຊິໄດ້ຫຼາຍ ເບິ່ງກ່ອນພີ່ນ້ອງເອີຍ ດຽວໂລດໄດ໋ ຫຼາຍ. ເທົ່າໃດແມ່ນະ? ເພາະວ່າ 150,000 ຍັງໃນນີ້ແດ່ເດ້ ນຳມັນບັກຫຼາຍໆນີ້. ມັນບໍ່ໄດ້ໜ້ອຍ. ຂຽດນ້ອຍ ເຂົາເອົາໄປໝົກບໍ່ ຊ່ຳນີ້? ເອີ ເຂົາໝົກ ຄົນລະຄົນກໍໝົກ ຄົນລະຄົນກໍເອົາຊື້ໄປອ່ອມ. ເຂົາໝົກໃສ່ດອກຜັກບົວ. ລາງຄົນກໍໝົກໃສ່ຜັກຊີ ຜູ້ຂະໝາດ ລາງຄົນກໍໝົກດອກຜັກບົວ ຫົວຜັກບົວ. ມັນແຊບ ກໍແຊບຢູ່ເດ້ ໝົກນີ້ເນາະ. ໃສ່ເຂົ້າເບືອໜ້ອຍໜຶ່ງ. ໃສ່ຫົວຜັກບົວ ບໍ່ໃສ່ຫົວມັນກໍດອກມັນກໍໄດ້ ດອກຜັກບົວຫັ້ນເດ້. ກໍໄດ້. ແມງຂະໜູນພີ່ນ້ອງ ຜັກ ໝາກກອກ ແຕງໄທ ຜັກຄະ ໝາກແຕງ. ໂອ້ ມາແຕ່ເຊົ້າແລ້ວເຮົາທັນພີ່ນ້ອງເອີຍ ທັນທາງນີ້ ຊາວບ້ານເພິ່ນມາຂາຍທາງນີ້. ເຄີຍມາແຕ່ສວຍໆ ບໍ່ທັນພີ່ນ້ອງເອີຍ ມື້ນີ້ເຊົ້າ. ຫອມປ້ອມເດີ ຫອມປ້ອມເດີ ຂຽດເດີ ກູຊື້ໄປກິນນີ້ຊິ ກະປອມ ມີຮອດກະປອມພີ່ນ້ອງ. ຂຽດນ້ອຍຫຼາຍ ໄດ້ກິໂລ ກິໂລ ບໍ່ກິນເນາະ ມີໄດ້ ຜຳ ຜຳກໍມີ ຕົວນີ້ອ້າຍ ກິໂລ ກິໂລ ບັງຕັງກໍມີເດີພີ່ນ້ອງ ຢານາງ ຕັງມາຕິດມາຕິດຈັນເດີ ແມ່ນ ຂີ້ໜູນ 5,000 ເវិ້ນມາໄກກັນ ປານ້ອຍ ໄມ້ກວາດພີ່ນ້ອງ ໄມ້ກວາດ. ຜັກຄະ ຜັກສະແງະ ໜໍ່ໄມ້ ແມງແຄງ ອັນນີ້ຕົວອ່ອນຈັກກະຈັ່ນພີ່ນ້ອງ. ໄຂ່ມົດແດງ ແມງແຄງ ແມງກະຈັ່ນແດງ ຊື້ຫຼ້າຊື້ ໄຂ່ມົດແດງ ໜໍ່ໄມ້ 20 ກ່ອງ 20 ແມ່ຊິຕື່ມລົດກໍໄດ້ຢູ່. ຜັກກູດ ຫວາຍ ໜໍ່ໄມ້ ຂີ້ໜູນ ໜໍ່ໄມ້ສົດ ບັ້ງເຂົ້າຫຼາມ. ມັນເນາະ ພີ່ນ້ອງ ຕະປຸດນ້ອຍໆນະພີ່ນ້ອງ. ກ່ອງ 10 ເຮີ້ຍ ສາມກ່ອງ 25. ສາມກ່ອງ 25. ຖົ່ວ ໝາກກະຖິນ. ໝາກກ້ວຍພີ່ນ້ອງ. ຜັກບົ່ວ ຜັກຫອມ ຜັກສະແງະ ຜັກສະແງະພີ່ນ້ອງ ຢານາງ ໄຂ່. ສາມໜ່ວຍ 10 ພັນ ພີ່ນ້ອງ ກັບຜັກສະແງະ ຊິໃສ່ແກງໜໍ່ໄມ້. ຫວາຍພີ່ນ້ອງ ດອກແຄ ໝາກຖົ່ວ ສ່ວນຫຼາຍລະໜໍ່ໄມ້ພີ່ນ້ອງເອີຍ ເພິ່ນປອກໜໍ່ໄມ້ ແກງໜໍ່ໄມ້ ໝາກຖົ່ວຫຼາຍ. ຂີ້ເຫຼັກເດີ ແກງໜໍ່ໄມ້. ເອງຊິແມ່ມຶງ ຊື້ຢານາງພີ່ນ້ອງ ໃສ່ແກງໜໍ່ໄມ້. ຢານາງໃສ່ແກງໜໍ່ໄມ້. ໄຂ່ເປັດພີ່ນ້ອງ ໂດຍ ຖົງ 20 ໄຂ່ເປັດຖົງ 20 ພັນ. ໝາກມ່ວງ ໝາກສາລີ ໂອ້ ໝາກໝ່ອນພີ່ນ້ອງ ລູກໝ່ອນ ໄຂ່ມົດແດງ ກ່ອງເທົ່າໃດ? ກ່ອງ 20 ພັນ. ບໍ່ໄດ້ເບິ່ງ ມາແຕ່ຂາຍຂອງ ແລ້ວລາວກໍກັບມາ ຂອບໃຈແມ່ ຫົວຂ່າ ຂວດ ເວົ້າໄປ ຂວດ ເດ້ ກຳລັງຖາມວ່າ ໂອ້ ເດ້ ຜູ້ນີ້ຖາມວ່າຫອຍບໍ່ໄດ້ຫອຍເພິ່ນ. ປາພີ່ນ້ອງ ເທົ່າໃດໄກ່? ຫຶ? 130,000. ອ້ອມ ໜຽວພີ່ນ້ອງ ໜຽວສົດໆເລີຍເນາະ ສົດໆເລີຍນີ້ ໜຽວສົດໆ ເອົາໄປອ້ອມເດ້ ໃສ່ເຂົ້າເບືອ ໃສ່ເຂົ້າເບືອ ໃສ່ເຂົ້າຂົ້ວເຫຼືອງ ແຊບ ແຊບ ນີ້ເດ້ ໄຜ່ເລີດກໍມີເນາະ ອ້ອມໃສ່ໄຜ່ເລີດເລີຍ ໃສ່ອັນນີ້ນະ ໃສ່ອັນນີ້ນະ ປະຕູ ແລ້ວຕູ້ ກັບນັ້ນແຫຼະ ອີຫຍັງລະ ກ້ວຍ ກ້ວຍຫອມ ກ້ວຍຫອມ ອ້າວ ຖາມຫຼາຍເທື່ອໜ້ອຍ ເຂົາຊິວ່າມີຫຍັງອີກ. ຕອນນີ້ສາວໝີໃຫ້ສາມລໍ້ເພິ່ນພາໄປຊື້ສີພີ່ນ້ອງ ຢູ່ຮ້ານອຸທຸມພອນ ຮ້ານຂາຍອຸປະກອນກໍ່ສ້າງເນາະ. ຈາກຕະຫຼາດເຊໂນໄປກໍບໍ່ໄດ້ໄກພີ່ນ້ອງເອີຍ ແຕ່ວ່າຄ່າລົດຂຶ້ນລາຄາດຽວນີ້ຫາ ໄປກັບ 40 ພັນພີ່ນ້ອງ ໄປ 20 ມາ 20. ຊື້ສີແລ້ວ ແລ້ວກະຊິກັບແລ້ວພີ່ນ້ອງເອີຍ ຂອງຢູ່ຂອງກິນກະໄດ້ເລັກນ້ອຍ ຂະໜົມ ຂະໜົມ ໄດ້ຂຽດມາໝົກ ແລ້ວກະໄດ້ໜໍ່ໄມ້ພີ່ນ້ອງ ໄດ້ໜໍ່ໄມ້ເຄົ້າເມືອໄວ້ແກງເນາະ. ປ້າ ໝາກໂມ ແຕງໂມແຄມທາງພີ່ນ້ອງ ຫຼາຍຂະໜາດເລີຍ. ເມືອງເຊໂນປະມານນີ້ເລີຍພີ່ນ້ອງ ຮ້ານຄ້າຮ້ານຂາຍຫຼາຍຂຶ້ນກວ່າເກົ່າ. ນ້ຳມັນແພງຂຶ້ນເນາະ ແຕ່ວ່າບາງປ້ຳກໍຍັງເປີດຢູ່ເນາະ ຍັງມີນ້ຳມັນໃຫ້ເຕີມ ບາງປ້ຳກໍປິດ. 39 ພີ່ນ້ອງ ປ້ຳ ປຕທ. ອ້າຍເພິ່ນວ່ານ້ຳມັນຊິລົງມື້ນີ້ວ່າຊັ້ນ ຊິລົງແທ້ບໍ່ ເພິ່ນວ່າ. ນ້ຳມັນແພງແຮງພີ່ນ້ອງ ບ້ານເຮົາ. ເຄື່ອງກໍປັບຂຶ້ນລາຄາເບິດ ແມ່ນຫຍັງກະ. ລົດໃຫຍ່ໜ້າກົວ. ຮອດແລ້ວພີ່ນ້ອງ. ສາມີຊິລົງໄປຊື້ສີກ່ອນບັດນີ້. ຕອນນີ້ໄດ້ສີແລ້ວພີ່ນ້ອງ, ຕອນນີ້ເພິ່ນກຳລັງເອົາສີໄປປັ່ນ ແມ່ນບໍ່? ສີໄປປັ່ນ. ນີ້ພີ່ນ້ອງ. ມາພີ່ນ້ອງ ມາຖ້າເບິ່ງລາຄາບັດນີ້ ລາຄາເທົ່າໃດນໍ? ຊື້ສີແລ້ວລຽບຮ້ອຍແລ້ວພີ່ນ້ອງ, ຕອນນີ້ກະໃຫ້ອ້າຍເພິ່ນໄປສົ່ງຢູ່ອັນຕະຫຼາດຄືເກົ່າພີ່ນ້ອງ. ອັນນີ້ສາມີກະຊິກັບແລ້ວເນາະ, ນັ່ງສອງແຖວກັບບ້ານ. ເຂົ້າໄປກະໄດ້ສີຖັງໜຶ່ງ. ຢູ່ຊິໄດ້ອີຫຍັງເດ ຢູ່ສາລະວັນພຸ້ນແຫຼະໝໍ ເອົາຜົວຢູ່ພຸ້ນ ຢູ່ໃນສາວ ສາວໄປເອົາຜົວຢູ່ພຸ້ນ ຢູ່ນຳຜົວ ໄດ້ ໄດ້ເອົາເມຍໄປມາ ມາບໍ່ໃຫ້ຢູ່ເຮືອນ ເບິ່ງຈ່ອຍຄືແມວ ຍັງນະ ຢ່າມາ ເອົາ ມັນເອົາກິນເປັນຄູ່ ກິນ ແມ່ນຕົວະ ເດີເລີຍ ຍິງມັນກະແຕກຢ່າມາແຫຼະ ຍັງໄຂ່ອີຫຼ້າ ເອົາມາປີ້ງ ອັນວ່າກໍເຮົາມື ອັນບໍ່ມີຫົດເອົາ ໂອ້ຍ ປີ້ງແດດບໍ່ປີ້ງ ຄັນຍາມໜາວເລີຍຖືກ ຍາມໜາວ ຍາມນີ້ຕິ ມັນແດດ ຍາມມື້ນະ ພວກອັນໄດ້ນະ ອັນໄດ້ຊ້ອນອັນຕະກີ້ ໄປ ໃສ່ໃຫ້ອີດຳບໍ່ເປັນ ບໍ່ໄດ້ໃສ່ດອກ ກໍເປັນບໍ່ໄດ້ເກັບ ອີດຳເກັບ ອີດຳເກັບ ໄດ້ ໄດ້ ຮະ ນ້ຳ ນ້ຳ ບໍ່ ຂ້ອຍຊື້ເປັນອາຫານຢາ ກາເຟນົມໃຫ້ແດ່ ຊື້ກາເຟນົມກ່ອນ ບ້ານມັນ. ແລ້ວຂວາງທາງ ລະວັງດີມາກ. ຂາກັບກະຂີ່ລົດຖີບມື ມາເປີດເຂົາ ເອົາ ລາວລົງໄປຊື້ຢາພະນາມາ ລາວວ່າ ເອົາ ລາວກໍເຮັດພຽງອັນ ໄປຖາມອັນນີ້ ເອົາຜົວໃໝ່ລະໂອ້ຍ ຮະ ເອົາຜົວໃໝ່ລະ ງາມເພິ່ນເອີ້ນຢູ່ນາງເອີຍ. ລາວເປັນນ້ອງ ເປັນນ້ອງອັນເອື້ອຍຕຸ້ມບໍ? ເຮົາວ່າເຈົ້າເປັນເອື້ອຍໃດ ເນາະ ສອງພີ່ນ້ອງ ຊາຍຜູ້ໜຶ່ງເນາະ ຊາຍຜູ້ໜຶ່ງບໍ? ເສຍຄ່າ ບາງເທື່ອໃຕ້ ບາງເທື່ອບໍ່ໃຕ້ ເຮືອນແມ່ທອນສອງແປງຫັ້ນນະ ໂອ້ຍ ແມ່ວ່າໃຫ້ໄປໃຕ້ໄວ້ໂລດວ່າ ມັນຂຶ້ນກຶກ ແລ້ວກະແມ່ນມັນ ຮ້ອນຂຽວໝົດແລ້ວເດ້. ແລ້ວໄດ້ເນາະ. ມາເຊັນນະບໍ່ມີເນາະເຮີ້ຍ. ມີຜູ້ທາງອອກ. ຢ້ານວ່າມີເປັນຕັບຢູ່ນີ້. ເອົາໃຫ້ 50 ເອົາໃຫ້ຜົວນະ ພໍເທົ່ານີ້ລະ ເອົາໃຫ້ລະຜົວພັດຈົກເງິນຂະລາດອອກມາອີກແສນໜຶ່ງ ນີ້ເງິນຂ້ອຍກໍມີ ວ່າບັກມ່ວນໂລດ ໝູ່ຫຼາຍໆຄົນ ບັກມ່ວນວ່າຊັ້ນ ມຶງບໍ່ສັດຊື່ຕໍ່ກູ ມຶງຊິທຸກເທົ່າບໍ່ ມຶງຕາຍວ່ານະ. ໃຫ້ຂ້ອຍທຸກເນາະ ຂ້ອຍບໍ່ທຸກຢູ່ແລ້ວນີ້ ຂ້ອຍບໍ່ໄດ້ອຶດເງິນນັ້ນ ຫາໄປຄ້ຳໄປຂາຍນັ້ນ ກຳໄລງວດລະລ້ານ. ຕອນນີ້ສາວມີກໍມາຮອດເຮືອນແລ້ວພີ່ນ້ອງ ນັ່ງລົດສອງແຖວໄປຕະຫຼາດຄັ້ງແລກເນາະ. ປົກກະຕິແຕ່ກີ້ແຫຼະມີແຕ່ຂີ່ລົດຈັກໄປກັບນ້ອງ ບັດນີ້ແຫຼະເຂດນ້ຳມັນແພງ ຫານ້ຳມັນບໍ່ໄດ້ນີ້ແຫຼະພີ່ນ້ອງ ສາວມີກໍເລີຍໄປເອງເລີຍ. ໄປຈຸດປະສົງກໍຄືໄປຊື້ສີພີ່ນ້ອງນີ້ ສີມາທານີ້ແຫຼະ ຄອກລົດສາວມີທາໄດ້ຝັ່ງໜຶ່ງແລ້ວມັນເບິດ ຊື້ກະປ໋ອງນ້ອຍມາ. ບັດນີ້ລະຊື້ອັນໂຕນີ້ພີ່ນ້ອງ ໂຕໃຫຍ່. ງາມເນາະ ບັດນີ້ກໍງາມເດ້ບັດ ງາມບໍ່ແມ່? ແມ່ເພິ່ນເວົ້າງາມຂຶ້ນແລ້ວພີ່ນ້ອງ. ອັນບັກອ້າຍເຮັດເຮືອນມັນຊິໃຫ້ກໍ່ແລ້ວນີ້ທາງຝາເນາະ. ໄດ້ສີຖັງໜຶ່ງ ຖັງນີ້ຫັ້ນ 800 ບາດພີ່ນ້ອງ ຖັງສີ. ແລ້ວກະໄດ້ໜໍ່ໄມ້ພີ່ນ້ອງ ສາວມີບໍ່ໄດ້ກິນແກງໜໍ່ໄມ້ດົນແລ້ວ ເຫັນໜໍ່ໄມ້ຂາວກໍເລີຍວ່າຊື້ມາແກງ ມາອຶ. ອັນນີ້ໜໍ່ໄມ້ນີ້ 20 ພັນ ແລ້ວກະຢານາງ 5 ພັນ ພໍຊື້ເນາະ ແລ້ວກະຜັກອີ່ຕູ່ 5 ພັນ ເອົາມາໃສ່ໝົກຂຽດ ແລ້ວກະໄດ້ອັນຜັກສະແງະມາໃສ່ແກງໜໍ່ໄມ້ ແລ້ວກະໝາກອຶ 10 ພັນ ພີ່ນ້ອງ ສາມໜ່ວຍ. ໜ່ວຍເປັນຕາແພງເນາະ. ເອົາມາໄວ້ໜຶ້ງກິນນຳ ໜຶ້ງໃສ່ໜໍ່ໄມ້ ແກງໃສ່ໜໍ່ໄມ້ມັນແຊບ. ສາວມີຢາກກິນໝົກຂຽດພີ່ນ້ອງ ຍາມນີ້ມັນມັນ ຂຽດນ້ອຍທີ່ເຂົາເຈົ້າເອົາໄປສອນເອົາໃນທົ່ງນາ ໄຂ່ພ້ອມແລ້ວ ເດືອນ 5 ມັນແຊບຍາມນີ້ຫາ ກໍເລີຍ ໂອ້ຍ ຄິດຢາກພີ່ນ້ອງ ຢາກແຕ່ດົນແລ້ວ. ໝົກຂຽດໃສ່ເຂົ້າເບືອ ໃສ່ໝາກເຜັດ ໃສ່ຜັກອີ່ຕູ່ແຫຼະພີ່ນ້ອງ ແລ້ວກໍໃສ່ຜັກບົ່ວນີ້ ຕຽມການຊິໝົກ ອອກໄປເອົາຕອງ ແລ້ວກໍໄດ້ຂະໜົມ ເອົາມາໄວ້ໃສ່ກະທົງ ເຮົາຍັງບໍ່ມີຂອງຫວານ. ໄດ້ແລ້ວ ອັນນີ້ຊື້ມາກິນໂຕນີ້ ແວະຕະຫຼອດ ແວະຊື້ຂອງ ແວະຮ້ານກໍ່ສ້າງ ແລ້ວກະແວະອັນຮ້ານຄ້າທີ່ເຂົາເຈົ້າຝາກຊື້ຜັກຊື້ນະ ແວະ ໄປລົດບໍ່ແມ່ ລົດສີຂາວຊັ້ນດອກ ລົດໄອ້ທອງຫັ້ນແຫຼະ. ເຮົາຂາໄປ ເຮົາໄປຈັກລົດໃຜ ມາແຕ່ເຊົ້າ. ລົດສີຂາວບໍ? ລົດ ບໍ່ ລົດສະຫວັນ. ລົດສະຫວັນ ໄປຈອດລົງໃຫ້ຢູ່ໜ້າຮ້ານຂາຍ. ເທົ່າໃດຂອງເກັບຫະ? 50 ພັນ ໄປຫະ ແພງ. ບັດຂາມາໄອ້ທອງລາວຍັງບໍ່ໄດ້ຂຶ້ນລາຄາ ລາວວ່າຍັງເອົາລາຄາເກົ່າຢູ່ ລາວວ່າ 30 ຄືເກົ່າ. 50 ມັນກໍແພງແລ້ວ ເຈົ້າກໍພາໄປ ຖ້າໄປລົດສາຍບ້ານເຮົາ. ເຮົາກໍບໍ່ຮູ້ລົດໃດດອກ ເຮົາລັດໄດ້ກໍໄປເລີຍ ເຊົາ ຢ້ານມັນບໍ່ມີລົດ. ໄດ້ນ້ຳດື່ມສອງແພັກພີ່ນ້ອງ ປະມານນີ້ເລີຍເນາະ ກະເບິດເງິນໄປນຳສີ. ເອົາ ພີ່ນ້ອງ ສຳລັບຄລິບນີ້ສາວມີຂໍຕົວລາໄປກ່ອນເດີພີ່ນ້ອງ ແລ້ວກໍຫາເຮັດຢາກເຮັດກິນກ່ອນ. ຄລິບນີ້ກໍຝາກພີ່ນ້ອງກົດໄລເປັນກຳລັງໃຈໃຫ້ສາວມີດ້ວຍການບໍ່ກົດຂ້າມໂຄສະນາເດີພີ່ນ້ອງ. ສຳລັບຄລິບນີ້ ສະບາຍດີ ບາຍບາຍ.